ບາຍດີ ມື້ທີສອງເນາະທຸກຄົນ ກະມື້ເຮົາກະໄປຫາຄົວແດນຕາມເຄີຍຫັ້ນນະທຸກຄົນ. ກະຝົນກະຕົກນຳເມື່ອວານ ຖືວ່າເຂົ້າແຜນເຮົາເລີຍນະທຸກຄົນ ສອງສ່ວນເນາະທຸກຄົນ. ແລ້ວກະທາງບ່າວເພນເອງນີ້ຈະໄປລັດເນາະ ຊ່ອມອີກຊ່ອມໜຶ່ງນະທຸກຄົນ. ແລ້ວກະມີພານໃຫຍ່ ພານທອງແທ້ເນາະ ສ່ວນພານຮຽງ ຫຼື ພານກຸ້ງ ເພິ່ນຈະຫາພານອອກມາເຂົ້າໄປຂ້າງໃນປ່ານະທຸກຄົນ. ຕອນນີ້ກະບ່າວເພນກະຈະພາອອກໄປລັດຊ່ອມທີ່ເຮົາເວົ້າເນາະທຸກຄົນ ເພາະວ່າຕອນນີ້ນາຍພານເພິ່ນກະເລີ່ມເຂົ້າໄປຢູ່ໃນດອນ ໄດ້ມາຮອດບ່ອນທີ່ນາຍພານເຂົາບອກມານັ່ງຊ່ອມນະທຸກຄົນ. ນາຍພານເຂົາໄລ່ຢູ່ໃນນະ ມີພານຮຽງ ພານໃຫຍ່ ສ່ວນພານທອງເຂົາກະໄດ້ຂຶ້ນໄປນັ່ງຢູ່ເທິງຈຸດໜຶ່ງ. ຕອນນີ້ກະຊຸມທີມງານຄົວຢູ່ໃນນະທຸກຄົນ ເຂົາເຈົ້າໄດ້ມາຮອດບ່າວເພນ ບ່າວເພນຈະເຄື່ອນຂຶ້ນມາເທິງຫຼັງຖ້ຳແຕ້ນະ ກັບພານກຸ້ງທຸກຄົນ ເພາະວ່າທີແລກວ່າພານກຸ້ງຊິເຂົ້າເນາະ ພໍດີເພິ່ນມາບໍ່ທັນ ກະເປັນພານຮຽງກັບພານໃຫຍ່ທຸກຄົນ ທີ່ໄດ້ຂຶ້ນເຂົ້າຄົວໃນດອນ. ບັດນີ້ເຮົາກະໄດ້ມາຮອດຈຸດເນາະ ຫຼືວ່າຊຸມພານຮຽງກັບພານໃຫຍ່ມາຮອດ ສະແດງວ່າມັນບໍ່ອອກທຸກຄົນ ທີ່ວ່າຊ່ອມເປີຊິອອກມາ ເຮົາກະຈະຍ້າຍຂຶ້ນເທິງໄປຫາພານທອງ ແລ້ວໄປພໍ້ກັນຢູ່ຫຼັງດ່ານອີກເທື່ອໜຶ່ງເນາະທຸກຄົນ. ໄປ ເບິ່ງບັກເປີນອນຄືນ ມັນດຸດນະ ໄປໝ່ອງເຊົ້າ ທີແລກນາຍພານວ່າຊິຍ່າງມາເບິ່ງ ບ່າວເພນວ່າຊິຍ່າງມາເບິ່ງອັນນີ້ແຫຼະ ໄປດອນຂອງແຂງເຂົາ ສົມເຂົາເອີ້ນວ່າທີມງານໝານເຫຼັກໃນເດ້ທຸກຄົນ ເຮົາກະໝານເຫຼັກໃນ. ເພິ່ນທັນລະເຮັດບ່າວເພນເມື່ອກີ້ນີ້ ຈັ່ງຕາຍໄປທຸກຄົນເອີຍ ເຈັບຂະໜາດ ປາດໂທ້ ເບິ່ງ 10 ແມ່ຍັງບໍ່ທໍ່ເພິ່ນນີ້ສອງແມ່ ບໍ່ຮ້ອນວ່າປະ. ເອົານີ້ ຈະມັນຊິນຳອີກເດ້ເນາະ ຢູ່ບໍ່ໄດ້ແລ້ວເດ້. ໄປ ເຮົາເຂົ້າຂຶ້ນໄປຫາທີມງານເຮົາຢູ່ເທິງເລີຍ ກັນເລີຍເນາະ. ເມື່ອກີ້ນີ້ມາກະເຮົາແດ່ກໍ ບ່າວເພນຊິຈອບເຂົ້າໄປນະທຸກຄົນ ໄປຊົນເອົາຮັງແຕນ ໂອ້ຍ ບັດໄປນະ ທາງບ້ານບ່າວເພນຈະເອີ້ນວ່າແຕນຫຳງົວເນາະທຸກຄົນ ແຕ່ວ່າຫຼາຍພາກ ຫຼືວ່າຫຼາຍປະເທດເຂົາຈະເອີ້ນຕ່າງກັນເນາະ. ເຈັບເບິດຕອນນັ້ນທຸກຄົນເອີຍ ນີ້ເອີ້ນແຕນຫຳງົວເນາະ. ແຕ່ເກີດມາບ່າວເພນເອງກໍເຄີຍໂດນຕອດເປັນຄັ້ງແລກນະທຸກຄົນ ແຕນນະ ບໍ່ເຄີຍຈັກເທື່ອ. ໂອ້ ເຈັບ ເບິ່ງ 10 ແມ່ຍັງບໍ່ປານ ແຕ່ເພິ່ນສອງແມ່ເດີທຸກຄົນເອີຍ. ບ່າວເພນເອງກໍຊິໄປຫາກິນນ້ຳນະທຸກຄົນ ກໍໄດ້ໂອກາດບ່າວເພນວາງກະບັງເນາະ ມອບໃຫ້ພານກຸ້ງເພິ່ນຖື ເພິ່ນດູແລເນາະ ລັດຊ່ອມ ເພາະວ່າບ່າວເພນກໍເມື່ອຍ ອົບແຕນຕອດເນາະທຸກຄົນ. ໄດ້ໂອກາດໄດ້ມາຖ່າຍທຳມະຊາດໃຫ້ທຸກຄົນໄດ້ເບິ່ງໄດ້ແຍງກັນເນາະ ໄດ້ຊົມວ່າຊັ້ນຊະ. ງາມ ຈຸດນີ້ແຮງງາມນະທຸກຄົນ. ເບິ່ງເດີ ບ່າວເພນຈະຖ່າຍວິວໃຫ້ເບິ່ງນະ ເຫັນບໍ່? ທົ່ງລະດູຫຼໍ່ແຮງສວຍງາມທຸກຄົນ ເພາະວ່າມັນເປັນແບບ ງາມນະ ເວົ້າເລື່ອງເນາະ ບ່າວເຄນກໍບັນຍາຍບໍ່ຖືກດອກ ເພາະວ່າບ່າວເຄນກໍເວົ້າບໍ່ເປັນແດ່ກໍວ່າໄດ້ເນາະ ມີແຕ່ຊິພາເລາະເບິ່ງເລາະຊົມເບິ່ງ ເມື່ອຍຕ້ອງອົດນະທຸກຄົນ ຕອນນີ້ເຫື່ອໄຫຼເຕັມໂຕຢູ່ ແຕ່ບ່າວເຄນກໍໄດ້ຫິວນ້ຳ ກໍຫິວເນາະທຸກຄົນ. ໄປ ມາເບິ່ງກັນອີກອຸ່ມໜຶ່ງເນາະ ງາມແຮງນະທຸກຄົນ ຄືວ່າແຫຼະ ບໍ່ອຶດບ່ອນເບິ່ງບ່ອນຊົມ ຖ້າວ່າໄດ້ຂຶ້ນມາເທິງພູຂອງເຮົາເນາະ ກະມີຫຼາຍສິ່ງຫຼາຍຢ່າງໃຫ້ໄດ້ເບິ່ງໄດ້ຊົມກັນ ປະເພດວິວບໍລະ ຄືປະເພດຕົ້ນໄມ້ເນາະ ຕົ້ນຕໍຄືຈັ່ງຊີ້ລະ ເປັນດອກໄມ້ດອກຕໍ ຍັງບໍ່ທັນລະເຖິງວ່າລະດູການເພິ່ນດອກນະທຸກຄົນ ຊັ້ນເນາະ ອັນລະດູການເພິ່ນດອກນີ້ຊິງາມ. ວິວງາມ ຝາກພີ່ຕອນນ້ອງເນາະ ບ່າວເຄນເອງກໍຈັກຊິເອົາຫຍັງໄປຝາກພີ່ຕອນນ້ອງ ຝາກຂອບອົກຂອບໃຈເນາະ ສຳລັບຍອດໄລ້ ຍອດແຊ ຍອດຕິດຕາມເນາະທຸກຄົນ. ກໍຄືຫຼັງພູມັນເນາະທຸກຄົນ ນີ້ຄືພູມັນເນາະ ທີ່ບ່າວເຄນໄດ້ຊີ້ສູ່ຄົນເບິ່ງນີ້ ບັນຍາກາດເນາະ ຄຶ້ມຟ້າຄຶ້ມຝົນເລັກນ້ອຍເນາະທຸກຄົນ. ນ້ອງໝາເຫົ່າຫຍັງ ບ່າວຮຽງ ເຈົ້າຜູ້ຢູ່ໃນ? ເຫົ່າໝູຫັ້ນແຫຼະ ມັນເຫົ່າກິນມັນຊື່ໆນະ. ມັນບໍ່ນັ້ນເນາະ ທາງເຈົ້າກໍບໍ່ເຫັນ. ໝູມັນເຂົ້າມາ ແຕ່ວ່າມັນບໍ່ນອນຢູ່ໃນນີ້. ເຂົ້າ ທາງເຂົ້າ ແຕ່ວ່າ ຖ້າວ່າມັນນອນນີ້ ໝາເຮົາກວດພໍ້ແນ່ນອນ. ມັນໄປໃສ? ເອົາໄປກັນຕໍ່ເນາະທຸກຄົນ ເພິ່ນຈະພາລົງໄປທາງພຸ້ນແຫຼະ ກະຕິນພຸ້ນລະ ເພາະວ່າເຮົາເຂົ້າໄປເມື່ອກີ້ນີ້ຄືໃນໜ້າຖ້ຳແຕ້ເນາະ ມັນເປັນຫຼຸບເປັນອັນນັ້ນນະທຸກຄົນ ຄືວ່າມັນເວົ້າງ່າຍໆກະເປັນດອນ ບ່ອງເຄີຍຂົວ ແຕ່ລະຖ້ຽວນາຍພານມາກະ ເພິ່ນຈະລົງເຄືອຫັ້ນໂລດນະ ອັນດັບແລກເນາະ ທຸກຄັ້ງທີ່ມາວ່າຊັ້ນຊະ. ສຳລັບດອນແລກເນາະທຸກຄົນ ທີ່ທີມງານເຮົາເຂົ້າຄົວກະບໍ່ທັນໝານເນາະ ກໍວ່າໄດ້ໃນມື້ນີ້. ຕອນນີ້ກໍເປັນເວລາໄດ້ຢູ່ຄື 12 ໂມງເນາະທຸກຄົນ ປະມານທ່ຽງໄດ້ເນາະ. ເຮົາກໍຍັງບໍ່ທັນໄດ້ພໍແຕ້ມດອກທຸກຄົນ ແຕ່ວ່າໝາເຮົາກໍ ເພິ່ນເຮົາກິນໝາກເຫວີເນາະ ທີ່ບ່າວຮຽງເພິ່ນວ່າ. ຕອນນີ້ເຮົາກໍໄປຄົວກັນຕໍ່ແລ້ວທຸກຄົນ ເພາະທີມງານເຮົາກໍໄດ້ເດີນໜ້າອອກກ່ອນແລ້ວເນາະ ໄປກ່ອນ ໄປຄົວກັນຕໍ່ທຸກຄົນ ຈົນກວ່າຊິຄ່ຳຊິມືດພຸ້ນລະ ຄືບ່າວເຄນມາຊຸດກ່ອນພຸ້ນລະເນາະ ມາຊຸດກ່ອນກໍຈົນມືດ ຈະໄດ້ຮອດຖຽງນ້ອຍເຮົາ. ການຫາຢູ່ຫາກິນກະ ມັນກະບໍ່ແມ່ນເລື່ອງງ່າຍນະທຸກຄົນ ຍາກກວ່າຊິຈະໝານນະ ເຮົາໄປບໍ່ໄດ້ຢູ່ໄດ້ເຊົາ ໄປກາງເວັນເບິດມື້ກາງຄືນ ເບິດຄືນ ສິ້ນແຈ້ງເນາະທຸກຄົນ. ໄປເດີນທາງກັນຕໍ່ເຮົາ. ຄົນ ຕອນນີ້ເຮົາກະໄດ້ນັ່ງພັກຜ່ອນຊຳແຮງແລ້ວຈັກໜ້ອຍເນາະທຸກຄົນ ເຮົາກະຈະອອກໄປຄົວກັນຕໍ່. ນີ້ກໍຄືກະຕິນເນາະ ນີ້ລຳກະຕິນ ຕອນນີ້ຍັງ ນ້ຳກໍຍັງຢູ່ຂາດວ່າງຢູ່ເນາະທຸກຄົນ ແຕ່ວ່າປາກໍຫຼາຍພໍສົມຄວນເດີ. ປົກກະຕິທາງບ່າວເຄນເອງເຄີຍມາຫາກິນນະທຸກຄົນ ໃສ່ເບັດໃສ່ ຍາມຊ່ວງເດືອນ 9 ເດືອນ 10 ປາຫຼາຍ. ໄປ ເຮົາກໍຊິໄປຄົວກັນຕໍ່ເລີຍເນາະ. ພຸ້ນ ເພິ່ນວ່າເພິ່ນຊິເຂົ້າເຫຼົ່າໄມ້ເຫ້ຍ ຫຼືອີ່ຫຍັງ ດົງໄມ້ເຫ້ຍບໍ ຫຼືດົງຜັກສະໝິກເນາະທຸກຄົນ. ຄິ່ງວັນນະ ວ່າຊັ້ນຊະ. ເຮົາຍັງບໍ່ທັນພໍ້ບັກຂີ້ກາກຈັກໂຕເລີຍເນາະທຸກຄົນ. ໄປ. ຮອບນີ້ທຸກຄົນ ບ່າວກຸ້ງກໍໄດ້ຈັດເຕັມຕອງອີກແລ້ວ. ເພິ່ນຈັດຕໍ່ຂຸມທຸກຄົນຮອບນີ້. ບ່າວກຸ້ງ ບ່າວກຸ້ງ ຕອນເພິ່ນກໍເອີ້ນກັນບໍ່ແຕກປາກເດ້ ເພິ່ນຈັດຕໍ່ຂຸມ. ໂອ້ຍ ໃສ່ເພິ່ນເຕັມຕອງຫັ້ນແຫຼ້ວ. ດຽວໄດ້ຍິນຂ່າວວ່າຈະຈັດຕໍ່ຂຸມບໍ່? ດຽວເຮົາໄປເບິ່ງໃກ້ໆ. ສາທຸ ທຸກຄົນ ມັນເຮັດເຮົານີ້ກໍເຕັມຕອງ. ດຽວຕິລະ ເບິ່ງຄັກໆກ່ອນນີ້. ແໝ ເປັນຈັ່ງໃດລະບັດນີ້? ໂອ້ຍ ສັ່ນລິດໆຫັ້ນແຫຼະ. ນານ ປານເວົ້າແຕ່ຂ້ອຍ ແຕ່ນຕອດຊ່ຳນີ້ກໍເຮັດເປັນຄື ເພິ່ນວ່ານະ. ໂອ້ຍ ແມ່ ເຈົ້າຍັງບໍ່ແຕ່ນເນາະ ຕົວນີ້ແມ່ມັນໃຫຍ່. ບັດພໍເພິ່ນກໍຫ້ວຍ ລົ້ມມ່ວນລົງກະບ່ອນເດີ ຄືກັນ ບອກເຮັດເອງກໍຍັງ ຈົນລົ້ມລົງກະບ່ອນນະ ຕ້ອງເຈັບອີ່ຫຼີລະ ແຕ່ນແມ່ເຫຼືອງໆ ທຸກຄົນ. ເພິ່ນວ່າເພິ່ນເຈັບແລ່ນຂຶ້ນໃສ່ບັກຫົວໃຈ ເພິ່ນວ່າ ສຽບພັນຂະໜາດ ມັນກະ ແລ່ນຕົວນີ້ ລ້ຽວຊ້າຍ ລ້ຽວຊ້າຍ. ເລື່ອງເຈັບກະມັນກະແມ່ນຄວາມລາວຢູ່ດອກທຸກຄົນ ເພາະວ່າຂອງໝວດນີ້ມັນເຈັບແຮງອີ່ຫຼີ. ບໍ່ເລິກ ຂຸມມັນບໍ່ເລິກດອກ ຫຼຸດຫຼັງຕີນລົງໄປນີ້. ໂອ້ ເຫັນບໍ່ ຄົນຍ່າງຍັງໂລມບວກ ແມ່ນ ຢູ່ບ້ານເຮົາຫາ ບໍ່ໄດ້ເລິກ. ແມ່ນໆ ຄືຕອນນີ້ກະເຮົາໄດ້ເດີນທາງກັບຖຽງນານ້ອຍກັນເລີຍເນາະທຸກຄົນ ເພາະວ່າບ່າວກຸ້ງລາວກະ ມັນກະເລີ່ມເຈັບແຮງຂຶ້ນແຮງຂຶ້ນເນາະທຸກຄົນ ກະຊິພາລາວກັບເມືອຖຽງກ່ອນ. ທີ່ຈິງແລ້ວມັນກະບໍ່ທັນຄ່ຳທັນມືດປານໃດດອກເນາະ ບ່າວກຸ້ງເນາະ. ຕອນນີ້ລາວແບບວ່າລາວ ອາການລາວກະຈະບໍ່ໄຫວແລ້ວນະທຸກຄົນ. ເພິ່ນວ່າຫັນໃຈໄປ ເປັນຕາຍ່າງຮອດຢູ່ບໍ່ລະ? ໄດ້ຢູ່. ຄັນວ່າຍ່າງກະກະວ່າຊິບໍ່ຮອດ ເຮົາກະໄດ້ມາຮອດຖຽງນານ້ອຍເຮົາເປັນທີ່ຮຽບຮ້ອຍເນາະທຸກຄົນ. ກະຍັງເວັນຢູ່ເນາະ ເຮົາກະບໍ່ໄດ້ຫຍັງມື້ນີ້ທຸກຄົນ ພາວອີກເດ້ ມື້ທີສອງເນາະ ກະບັງເອີນແດ່ກະຕໍ່ໄດ້ຕອນແມ່ທັບກຸ້ງເນາະ ລາວຕອນນີ້ກະຍັງເວັນຢູ່ດອກເນາະທຸກຄົນ. ພວກເຮົາກະວ່າບໍ່ມີແນວກິນແລງ ວ່າຊິໄປເບິ່ງປາຢູ່ໃນແກ້ງລຸ່ມເນາະ ແກ້ງຮ່ອງນີ້ແຫຼະ ຮ່ອງຖຽງນາເຮົາເອງ ແຕ່ວ່າລົງໄປຫັ້ນມັນຈະເປັນແກ້ງນະ. ໄດ້ຍິນວ່ານາຍພານເພິ່ນວ່າຈະພາໄປເບິ່ງຢູ່ຫັ້ນເນາະທຸກຄົນ ວ່າພໍໄດ້ກິນແລງເນາະ ເພາະວ່າເຮົາໄປຄົວມື້ນີ້ກະແຕ້ມໜຶ່ງກະບໍ່ພໍເລີຍທຸກຄົນ ແຖມຍັງມາເຈັບອີກ ບ່າວເຄນເອງກະແຕ່ນຫຳງົວຫັ້ນນະ ຫຼືວ່າ ອັນແມ່ສີເຫຼືອງ ແຕ່ນຫຳຊ້າງ. ໂອ້ ໂຕກໍຖືກຄືກັນບໍ່? ໂດນຄືກັນມື້ເຊົ້ານີ້ ໂດນໄປແຕະຫູສອງສາມແມ່ເນາະ. ພານກຸ້ງໄດ້ໃຈ ຫົວຂວັນຂ້ອຍເນາະ ຂ້ອຍບັດເດ້. ບັດພໍຮອບແລງມາແລ້ວເນາະທຸກຄົນ ເຮົາກໍໃຫ້ລາວກິນຢາພັກຜ່ອນເນາະ ສ່ວນພານກຸ້ງ ເອົາແດ່ພາເດີ. ສ່ວນບ່າວເຄນເອງກັບພານໃຫຍ່ ເຮົາກໍຈະໄປຫາແນວກິນແລງເນາະທຸກຄົນ ກະວ່າຈະໄປເບິ່ງປາຢູ່ໃນໜອງນີ້ແຫຼະ ໜອງລຸ່ມທີ່ວ່າບ່າວເຄນເຫັນຫວ່າງເຊົ້ານີ້ວ່າຊັ້ນຊະ. ຈັກຊິໄດ້ຈັກບໍ່ໄດ້ແຫຼະທຸກຄົນເອີຍ ຊາແນມເບິ່ງມັນກໍຄືຊິມີຢູ່ນະ ເຮົາກໍຊິພາກັນໄປລອງເບິ່ງເນາະ. ໄປ ແຖມວ່າຊິມາເອົາປາມາກິນແລງກະ ຟ້າຝົນກໍບໍ່ເປັນໃຈນະທຸກຄົນເອີຍ. ມົມໆໄດ້ຈ້ຳແຈ່ວ ຫຼືວ່າເຂົ້າຕົ້ມພານກຸ້ງ ຄືເພິ່ນວ່າແຫຼະ ຄືວ່າຕອນນີ້ແມ່ທັບກຸ້ງລາວກະບໍ່ຊົງລາວຊິເຮັດໃຫ້ກິນໄດ້ດອກທຸກຄົນ ລາວກະເຈັບເນາະ ຕໍ່ຂຸມທຸກຄົນເອີຍ ແມ່ເຮົາໂບມືນີ້ ຫນີບເອົາ ກະບໍ່ຕິ ເລື່ອງເຈັບນັ້ນ ຖືກໃຜກະເຈັບນະທຸກຄົນ. ຕາຍແລ້ວແນວນີ້ວ່າຊິໄດ້ປູໄດ້ປາເມືອປົ່ນເມືອແຈ່ວກະບໍ່ຊົງແລ້ວທຸກຄົນເອີຍ. ຍ່າງໄປຈົນຮອດຫ້ວຍແລ້ວນະ ຈົນວ່າບ່ອນເຮົາຊິລົງປານະ ໄດ້ຝົນໄດ້ມາແລ້ວກະຄືວ່າແຫຼະ ຂາດມັນບໍ່ໝານເນາະທຸກຄົນເນາະ. ວາດສະໜາເຮົາຊິໄດ້ກິນແຈ່ວວ່າຊັ້ນຊະ ຄັນວ່າບ່າວແຄນເອງພໍ້ໝູກະຈົດສີຕາເບິ່ງຄັກແນ່ ກະຍັງວ່າບໍ່ແມ່ນໝູຫັ້ນນະທຸກຄົນ ບໍ່ຖືກລອບບໍ່ໝານເນາະ. ບັດຊິໄດ້ກະຄືຈັ່ງງ່າຍໆ ຄືເພິ່ນວ່ານີ້ ຂາດຊິໄດ້ກະບິນມາຄືນົກເຈົ້າເນາະ ຂາດຊິບໍ່ໄດ້ກະບິນເຈີຍເຈີດໜີເພິ່ນວ່າ. ນີ້ແຫຼະຊີວິດຂອງຄົນຫາກິນເນາະທຸກຄົນ. ຄົນເນາະ ເຮົາບໍ່ມີແນວກິນແລງຄືວ່າແຫຼະ ວ່າຊິໄປເອົາປາກະຝົນຕົກມາລັດກ່ອນເນາະທຸກຄົນ ກະເລີຍໄປໃສບໍ່ໄດ້ ກະເລີຍຊິວ່າຕົ້ມເຂົ້າສູ່ທີມງານກິນເນາະ. ມື້ນັ້ນຫັ້ນພານກຸ້ງ ມື້ນີ້ຊິເປັນບ່າວພຽນເອງຊິເປັນຜູ້ຕົ້ມເນາະ. ຕົ້ມເຂົ້າເຮົາມື້ແລງ ເອົາຖ້ວຍໃຫຍ່ໆເລີຍ ກິນໄປຈຸກໆໄປເລີຍທຸກຄົນ. ເຮົາຈະເອົາເຂົ້າໃສ່ເລີຍເນາະ ເຮົາຕ້ອງຕົ້ມນ້ຳໃຫ້ເດືອດກ່ອນ. ໂອ້ ເຮົາຕ້ອງໃສ່ນ້ຳຫຼາຍ ມັນຈັ່ງບໍ່ເປັນຢາງຫັ້ນນະ. ພໍ ເຖິງຂັ້ນແລ້ວ ທີມງານເຮົາເຖິງຂັ້ນແລ້ວທຸກຄົນເອີຍ ຈົນບ່າວພຽນຕົ້ມເຂົ້າລ້ຽງວ່າຊັ້ນຊະ. ຈະລໍໃຫ້ມັນເດືອດອີກເທື່ອໜຶ່ງເນາະ. ໝອກກະທຽມ ກຽວໃສ່ ອາຫານແລງມື້ນີ້. ໝໍ້ເຮົາກະມັນ ທອດໃສ່ຖ້ວຍເອົາ ງ່າຍໆນະ. ນີ້ ມັນສົມຄວນເນາະທຸກຄົນ ເຫັນໝູຍິງ ບໍ່ເຫັນໝູບໍ່ຍິງຄືເຂົາວ່າ. ຄັນເຮົາໂປ້ງອອກໄປ ກໍຍັງວ່າໄຄແດ່ ມັນບໍ່ລົ້ມກໍມີໂອກາດ. ສົມຄວນກິນເຂົ້າຕົ້ມ. ໂອ້ຍ ສຳລັບຄລິບນີ້ກໍບໍ່ເວົ້າໄປຍາວ ສາວຄວາມຍືດຄືເພິ່ນວ່າເນາະທຸກຄົນ. ນີ້ ເຮົາມາປິດຄລິບຕົວນີ້ດອກເນາະທຸກຄົນ. ນີ້ມັນກໍຄ່ຳແລ້ວແຫຼະ ເຈີກັນມື້ອື່ນ ວ່າຊິໄດ້ສົດເຂົ້າຕົ້ມ ຫຼືຊິໄດ້ຈ້ຳແຈ່ວທຸກຄົນ ລໍເບິ່ງ.